ສົງຄາມກຳລັງດຳເນີນ ຍັງບໍ່ຮູ້ວ່າຝ່າຍໃດແພ້ ຝ່າຍໃດຊະນະເນາະ ຫຼືວ່າຝ່າຍໃດໄດ້ປຽບ ຫຼືວ່າເສຍປຽບຈັ່ງໃດເນາະ. ດັ່ງເຮົາທີ່ເຫັນແລ້ວ ກໍຄືວ່າອາເມລິກາຍຶດໄດ້ເວເນຊູເອລາແລ້ວເນາະ. ຖ້າອາເມລິກາຍຶດໄດ້ອີຣານເພີ່ມເນາະ ມາລວມໃສ່ບັນດາປະເທດອ່າວເນາະ ທີ່ເປັນພັນທະມິດຂອງອາເມລິກາ ລວມກັບຊາອຸເນາະ ອາເມລິກາສາມາດຄຸມນ້ຳມັນ ການຜະລິດນ້ຳມັນທັງໝົດຂອງໂລກນີ້ ຢ່າງໜ້ອຍຕ້ອງແມ່ນ 60 70 ເປີເຊັນຂຶ້ນໄປເນາະ. ຖ້າອາເມລິກາຍຶດແຫຼ່ງຜະລິດນ້ຳມັນໄດ້ປະມານ 60 70 ເປີເຊັນເນາະ ຍັງເຫຼືອຣັດເຊຍ ແລະ ປະເທດນ້ອຍໆເນາະ. ປະເທດຣັດເຊຍເຂົາອາດຈະວາງແຜນແບນ ຫຼືວ່າຈັ່ງໃດຈັ່ງໜຶ່ງເນາະ. ປະເທດນ້ອຍໆນີ້ ຄິດວ່າອາເມລິກາເອົາເຮືອຮົບນີ້ໄປຈອດ ໄປຂູ່ ເຂົາກໍຍອມແລ້ວ. ເປັນອັນທີ່ແນ່ນອນແລ້ວວ່າ ຖ້າອາເມລິກາຊະນະ ອາເມລິກາຈະເຮັດໃຫ້ລາຄານ້ຳມັນຖືກເນາະ ຖືກໄປປະມານ 1 ປີເຖິງ 5 ປີ. ລົດໄຟຟ້າ ເທັກໂນໂລຢີລົດໄຟຟ້າຈີນກໍໄປບໍ່ລອດເນາະ ກໍອາດໄປບໍ່ລອດ. ຖ້າລົດໄຟຟ້າຈີນບໍ່ໄດ້ຂາຍ ແນ່ນອນໂຕບັນຫາທີ່ສຸດກໍຄືວ່າທະນາຄານເນາະ ທະນາຄານທຸລະກິດຂອງຈີນກໍຈະມີບັນຫາ. ໃນນັ້ນເທັກໂນໂລຢີທີ່ອາເມລິກາໜ້າຈະເປັນຫ່ວງທີ່ສຸດກໍຄືວ່າ ຈີນໄດ້ພັດທະນາເທັກໂນໂລຢີພາຫະນະບິນຕ່ຳເນາະ ເຊິ່ງຈະມາທົດແທນລົດຍົນທັງໝົດທີ່ແລ່ນໃນໜ້າດິນ.